ໄດ້ເລີຍເດີ ດຽວຊິນັ່ງຈັ່ງຊີ້ເດີໃຫ້ພີ່ນ້ອງ. ເອົານັ່ງ ອັນດຽວເຮົາເປັນຕົວແທນມອບໃຫ້ເພິ່ນໂລດເດີ. ຢ້ານອ້າຍບໍ່ສະດວກກໍມາ ເພິ່ນລຸກບໍ່ໄດ້ເດ້ແມ່ພີ່ນ້ອງ 10 ລ້ານ. ດຽວພໍ່ນັບກ່ອນ ດຽວເຮົາຊິນັບຊອຍກັນເນາະ. ເອົາເທື່ອລະ 10 ກ່ອນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ພໍ່ນັບເບິ່ງ. ອວຍພອນໃຫ້ແມ່ເພິ່ນຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ບຸນຮັກສາ ເທວະດາຄຸ້ມຄອງເດີແມ່ເດີ. ຂອບມົກຂອບໃຈທີ່ຊ່ອຍທາງອ້າຍທອງໄໝເພິ່ນໄດ້ຊື້ໄມ້ເປັນຊຸດທຳອິດເນາະ. ຊຸດຕໍ່ໄປກະຄອຍຖ້າເບິ່ງອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ແລ້ວບັດນີ້ເພິ່ນກໍໄດ້ຊ່ອຍຄ່ານ້ຳມົກນ້ຳມັນບ່າວນົງອີກ 1 ລ້ານກີບ. ບ່າວນົງກໍຊິເອົາເງິນຈຳນວນນີ້ກໍໄປເປັນສາທາລະນະປະໂຫຍດນັ້ນແຫຼະ ກໍໃຊ້ສອຍໃນເຮືອນຄົວ ແລະ ໃນເຮືອນເຈົ້າຂອງແດ່ ແລ້ວກໍໃຊ້ໄປນັ້ນໄປນີ້ ກໍເຕີມນ້ຳມັນນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍມອງເຫັນຈຸດນີ້ ເພິ່ນກໍໄດ້ຊ່ອຍ. ຂອບມົກຂອບໃຈ ຂອບພະຄຸນແມ່ເພິ່ນ ຂໍຢູ່ດີມີແຮງເດີ. ເອົາ ຂອບພະຄຸນຫຼາຍໆ ຂອບມົກຂອບໃຈ. ໂອເຄ ອ່ະ ຈົບ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ເວລານີ້ກະ 8 ໂມງເຊົ້າ ພໍ່ແມ່ພີ່ນ້ອງ 8 ໂມງເຊົ້າ ໃກ້ຊິຮອດ 9 ໂມງແລ້ວ. ມື້ນີ້ບ່າວນົງກະໄດ້ມາເປັນສະພານບຸນໃຫ້ແມ່ເພິ່ນເດີ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົາໄດ້ສັ່ງໄມ້ນຳເພິ່ນ ກະຖືວ່າເກືອບເປັນທິດກວ່າເນາະ. ມື້ນີ້ກະໄດ້ມາຮອດມື້ທີ່ຕ້ອງຈ່າຍຄ່າໄມ້ໃຫ້ເພິ່ນແລ້ວ ພໍ່ແມ່ພີ່ນ້ອງ. ເຊິ່ງກະເຮົາກະໄດ້ນັດໄປເອີ້ນເຈົ້າຂອງໄມ້ເມື່ອກີ້ນີ້ເນາະ ໃຫ້ເພິ່ນມາຫາຢູ່ທີ່ເຮືອນຂອງອ້າຍທອງໄໝ ພໍ່ແມ່ພີ່ນ້ອງ. ເຊິ່ງກະໄມ້ເພິ່ນກະຖືວ່າມາຄົບລຽບຮ້ອຍຕັ້ງແຕ່ອາທິດກ່ອນນະ. ແລ້ວບັດນີ້ກໍເລີຍ ບ່າວນົງກໍໄດ້ປະສານງານຫາແມ່ເພິ່ນນະ ໃຫ້ເພິ່ນໄດ້ໂອນເງິນມາໃຫ້ເນາະ ພໍ່ແມ່ພີ່ນ້ອງ. ອັນນີ້ຖືວ່າກໍເປັນຂ່າວດີຂອງອ້າຍທອງໄໝນັ້ນແຫຼະ ພໍ່ແມ່ພີ່ນ້ອງ. ກໍຊິໄດ້ຊຸດແລກກໍໄດ້ຈ່າຍຄ່າໄມ້ໄປກ່ອນ ເທື່ອໜ້າເທື່ອໃນຈັ່ງວ່າກັນໃໝ່. ອັນນີ້ກໍມາບອກລາວ ມາສະແດງຄວາມຍິນດີນຳເພິ່ນນັ້ນແຫຼະ ໃຫ້ພີ່ນ້ອງນະ. ຖ້າຜູ້ໃດຢາກສົມທົບສ້າງເຮືອນອ້າຍທອງໄໝກໍໄດ້ເດີ ພໍ່ແມ່ພີ່ນ້ອງ ຜູ້ລະເລັກຜູ້ລະນ້ອຍ ຜູ້ຮ້ອຍຜູ້ພັນ ພໍ່ແມ່ພີ່ນ້ອງ. ບ່າວນົງກໍຊິເກັບໄວ້ນະ. ພໍດີແມ່ເພິ່ນກໍວ່າ ຖ້າຫຼາຍຄົນມາຊ່ອຍມັນກໍຊິແລ້ວໄວຢູ່. ຈັບນ້ອງເອົາໄປນີ້ ນີ້ໆ ໂຢ ນະ. ຖ້າຫຼາຍຄົນມາຊ່ອຍ ກະຊິໃຫ້ມັນກະແລ້ວໄວ ໃຫ້ພີ່ນ້ອງເນາະ. ຄືວ່າແຫຼະ ເພິ່ນກະບອກຢູ່ວ່າ ຖ້າມີຜູ້ໃດຢາກສົມທົບຊ່ອຍ ແມ່ເພິ່ນກະໃຈກວ້າງໃຫ້ພີ່ນ້ອງ. ແຮງຍິນແຮງດີ ວ່າແຮງດີ ຊິມີຜູ້ມາຊ່ອຍໄດ້ແລ້ວໄວ. ແມ່ເພິ່ນກະຮັບພາລະໜ້າທີ່ຫຼາຍແດ່ ໃຫ້ພີ່ນ້ອງ ແຕ່ເພິ່ນກະຢາກຊ່ອຍດ້ວຍຈິດດ້ວຍໃຈ ເຫັນຄວາມທຸກຍາກເນາະ. ມື້ນີ້ກໍໄດ້ມາຫາອ້າຍທອງໄໝໃນຊ່ວງເຊົ້າພໍດີ ໃຫ້ພີ່ນ້ອງ ພໍດີອ້າຍເພິ່ນກໍມາຮອດແລ້ວ ໃຫ້ພີ່ນ້ອງ ເຈົ້າຂອງໄມ້ເນາະ. ເພິ່ນກໍລໍຄອຍກໍຫຼາຍມື້ເຕີບເນາະ. ແຕ່ທຳອິດກໍວ່າເອົາໄມ້ໄວ້ມາກ່ອນ ເອົາໄວ້ມາໄວ້ກ່ອນ ຄ່ອຍເອົາເງິນມາຈ່າຍທີຫຼັງກໍໄດ້. ແຕ່ວ່າເພິ່ນກໍຈຳເປັນນະ ຈຳເປັນຕ້ອງໃຊ້ປັດໄຈນັ້ນແຫຼະ ໄປພີ່ນ້ອງ. ໂອເຄ ເອົ້າ ມື້ນີ້ດຽວໄປພໍ້ກັບອ້າຍທອງໄໝເພິ່ນ ໄປພີ່ນ້ອງ. ເດີ ໄອ້ພໍ່ເດີ ຂ້ອຍພາໄປວຽກ. ໂອເຄ ໂອເຄ ອ້າຍເພິ່ນ ໄດ້ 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 ອ້າຍເພິ່ນຂາໄປວຽກ. ພໍດີໃຫ້ພໍ່ເພິ່ນມາຮັບເງິນແທນ ໄປພີ່ນ້ອງ. ເປັນຫຍັງ ບໍ່ເປັນຫຍັງນະ. ເອົ້າ ໄປພີ່ນ້ອງເອີຍ ຈັ່ງໃດເຮົາກະຍິນ ມາໃຫ້ກຳລັງໃຈອ້າຍທອງໄໝເພິ່ນເນາະ. ບາງສິ່ງບາງສ່ວນມັນກະຍັງບໍ່ຄົບ ຍັງບໍ່ພ້ອມ ຂອງເຮືອນອ້າຍເພິ່ນກະຫຼາຍຢ່າງທີ່ຂາດ ແຕ່ວ່າເພິ່ນກະຊ່ອຍເບື້ອງຕົ້ນໄປກ່ອນ. ຖ້າຜູ້ໃດຢາກສົມທົບສ້າງເຮືອນເພິ່ນກະໄດ້ເດີ ພໍ່ແມ່ພີ່ນ້ອງ. ບໍ່ວ່າຈະເປັນທາງສາຍບຸນທາງອື່ນກໍໄດ້ເບິດ ພໍ່ແມ່ພີ່ນ້ອງ ຍິນດີ ສະບາຍດີ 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 ໂດຍ ມື້ນີ້ກະມາບອກຂ່າວດີໄດ໋ ມາຈ່າຍຄ່າມົງຄ່າໄມ້ໃຫ້ເພິ່ນ ໂອ້ ເນາະ ດີໃຈຫຼາຍ ຈັ່ງໃດວ່າເພິ່ນມາຄອງຖ້າຫຼາຍມື້ກະ ກະບໍ່ແມ່ນເນາະ ເພິ່ນກະຢາກໃຊ້ເງິນຄືກັນເນາະ ແມ່ນ ນະ ຖ້າມື້ໜ້າມື້ໃນ ຖ້າຄັນຊິສັ່ງອີ່ຫຍັງກະໃຫ້ເງິນພ້ອມຈັ່ງສັ່ງ ວ່າຊັ້ນເຖາະເນາະ ຮັບປາກກ່ອນບໍ່ໄດ້ແລ້ວ ຈັ່ງໃດດຽວເອົາໄມ້ມາໄວ້ ພັດມາຖາມທວງແຕ່ເງິນນີ້ບໍ່ໄດ້ແລ້ວ ກໍແມ່ນຄວາມເພິ່ນແຫຼະ ເພິ່ນກໍຢາກໄດ້ເງິນເນາະ ເພິ່ນກໍຕ້ອງຢາກໄປໝູນວຽນ ບໍ່ຕິເພິ່ນ ເຮົາກໍບໍ່ຕິເພິ່ນ ແຕ່ວ່າເຮົາ ແຕ່ວ່າເຮົາມື້ໜ້າມື້ໃນ ຖ້າຊິສັ່ງນຳເພິ່ນ ເຮົາກໍຕ້ອງໃຫ້ມັນພ້ອມກ່ອນເນາະ ແມ່ນ ໃຫ້ມັນພ້ອມກ່ອນ ບໍ່ ແຕ່ທຳອິດນີ້ຄິດວ່າ ເອົາໄມ້ມາໄວ້ແລ້ວຄືຊິບໍ່ເປັນຫຍັງ ຖ້າອີກອາທິດສອງອາທິດກໍບໍ່ເປັນຫຍັງ ແລ້ວບັດນີ້ເຫັນອ້າຍວ່າເພິ່ນກໍມາຖາມ ເພິ່ນກໍບໍ່ສະບາຍໃຈແດ່ ກໍມັນ ຢູ່ເພິ່ນ ນັ້ນແຫຼະ ຈັ່ງວ່າມື້ໜ້າມື້ໃນ ໃຫ້ມັນແບບໄດ້ຮັບເງິນກ່ອນຈັ່ງໄດ້ ຈັ່ງຄ່ອຍສັ່ງໄມ້ນຳເພິ່ນ ກໍບໍ່ຍາກ ຕົວໃດມັນຂາດມັນເຂີນກໍຄ່ອຍຖາມເພິ່ນອີກເທື່ອໜຶ່ງ ຖາມຊ່າງເພິ່ນວ່າ ຕົວໃດມັນບໍ່ເຫຼືອ ມັນບໍ່ພໍ ເຮົາກໍຊິໄດ້ສັ່ງຕື່ມອີກ ແຕ່ກໍໄດ້ສັ່ງນຳເພິ່ນແນ່ນອນແຫຼະ ເພາະວ່າລາຄາກໍຍ່ອມເຍົາ ລາຄາບໍ່ແພງຫຼາຍ ພີ່ນ້ອງ ເພິ່ນກໍ ເສົານີ້ຢາກໃຫ້ຢອງໄວ້ຢູ່ເທິງໄດ້ບໍ່ ມີແນວ ບອກເພິ່ນ ຫຼືບອກພີ່ນ້ອງໃຫ້ເພິ່ນຫາແນວຮອງວ່າຊັ້ນ ເພິ່ນຮອງໄວ້ໃຫ້ ໃຫ້ເພິ່ນຮອງໄວ້ໃຫ້ ໄດ້ ເພາະວ່າເພື່ອຊິໄມ້ຄົບເນາະ ຈັກຊິມື້ໃດເພິ່ນກະ ເພິ່ນກະຮັບພາລະຫຼາຍແດ່ ກໍມັນຫັ້ນນະ ເຮົາກໍໃຫ້ທາງເພິ່ນໄວ້ ໃຫ້ ໃຫ້ເພິ່ນຢອງໄວ້ ໃຫ້ເພິ່ນເອົາເຂົ້າຢອງໄວ້ໃນຕາລາງຫັ້ນແຫຼະ ເອົາໄວ້ຢູ່ຕາລາງກໍໄດ້ ເຮົາກໍຈະໄມ້ຮອງ ສັງກະສີເກົ່າບໍ່ມີເນາະ ປົກໄວ້ ບໍ່ແມ່ນ ມັນ ເພາະວ່າມັນດົນແດ່ ກໍມັນຫັ້ນນະ ບໍ່ແມ່ນວ່າຊິໄດ້ທັນທີທັນໃດຫັ້ນນະ ກໍຄ່ອຍຊື້ໄປເທື່ອລະຢ່າງ ເທື່ອລະຢ່າງ ຖ້າວ່າມີຜູ້ຫຼັກຜູ້ໃຫຍ່ຜູ້ອື່ນຢາກຊ່ອຍສົມທົບກໍວ່າແຮງດີ ແມ່ນຫັ້ນແຫຼະ ເຮົາກໍແຮງດີແຫຼະ ແຮງຢາກໃຫ້ຊ່ອຍ ຢາກໃຫ້ມີແຫຼະ ເຮົາກໍໄດ້ ມັນກໍເຮັດໄດ້ ສ່ຳມັນ ຄັນຊິເວົ້າແລ້ວກໍລຳພັງເຈົ້າຂອງນີ້ມັນບໍ່ໄດ້ແລ້ວ ມັນບໍ່ມີແລ້ວ ເຂົ້າໃຈ ເຂົ້າໃຈ ແຕ່ວ່າຕົວໃດທີ່ໄດ້ມາແລ້ວກະຮັກສາກ່ອນ ຮັກສາກ່ອນວ່າຊັ້ນເຖາະ ເອົາເສົາເກົ່າຫັ້ນເດ້ ເສົາເກົ່າ ເສົາເກົ່າເຈົ້າຫັ້ນເດ້ ເສົາໂຕເຈົ້າຕັດໄວ້ຫັ້ນ ເຮົາກໍຈະເອົາເສົາອັນນັ້ນແຫຼະຮອງ ຮອງ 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 ແລ້ວກໍເສົາແນບໃຫ້ ເພາະວ່າຊ່ວງນີ້ມັນເປັນຍາມຝົນເນາະ ຈັ່ງໃດວ່າປວກ ປວກຂຶ້ນກັດ ແມ່ນຫັ້ນແຫຼະ ບໍ່ແນ່ໄດ້ ໄມ້ແຊບໆນີ້ປວກກໍຢາກຄືກັນເດ້ ບໍ່ວ່າແຕ່ປວກແລ້ວ ຈັ່ງໃດມັນກໍດອກ ແຕ່ວ່າໄມ້ເພິ່ນກໍ ແມ່ເພິ່ນກໍວ່າຢູ່ ໄມ້ມັນຢາກ ໂຕເທິງໆນະມັນຢາກຄົດ ເພິ່ນວ່າ ເທື່ອໜ້າເທື່ອໃນ ຖ້າວ່າມັນຄົດກະຂໍປ່ຽນນຳເພິ່ນເນາະ ເຮົາກໍຂໍປ່ຽນເອົາໄດ້ນຳເພິ່ນກໍໄດ້ ຄັນວ່າເພິ່ນ ເພາະວ່າເພິ່ນກໍຢາກ ຄືວ່າແຫຼະ ເຮົາເຮັດເຮືອນກໍຢາກໃຫ້ໄດ້ເຮືອນໄມ້ງາມແດ່ຫັ້ນແຫຼະເນາະ ແມ່ນ ເພິ່ນກໍຢາກໄດ້ໄມ້ງາມໆໃຫ້ເຈົ້າຫັ້ນແຫຼະ ບໍ່ແມ່ນຫຍັງດອກ ເພາະວ່າຈັ່ງໃດວ່າເພິ່ນ ໂອ້ຍ ຊື້ ມີແຕ່ວ່າຊື້ໃຫ້ຊື່ໆ ແຕ່ບໍ່ໄດ້ເບິ່ງໄມ້ ເອົາອີກແລ້ວ ເພິ່ນກໍຢາກ ເພິ່ນກໍເລີຍເຫັນໃນວິດີໂອວ່າ ກະເທີນວ່າເຮົາຊື້ໃຫ້ແລ້ວ ເຮົາເຮັດໃຫ້ແລ້ວ ກໍໃຫ້ເພິ່ນໄດ້ໄມ້ງາມໆໃຫ້ເພິ່ນແດ່ນະ ແມ່ນຫັ້ນແຫຼະ ເພາະວ່າເປັນ ແມ່ນຂອງແມ່ແລ້ວ ເຮົາກໍຊິສຶກສານຳເພິ່ນໃໝ່ອີກ ຕົວມັນຄົດນີ້ ແບບວ່າເຮົາກໍຊິຂໍຖາມເບິ່ງວ່າ ປ່ຽນໃຫ້ເຮົາໄດ້ບໍ່ ຄັນວ່າໄດ້ ແລ້ວກະເຮົາກໍຊິປ່ຽນນຳເພິ່ນ ຖ້າບໍ່ໄດ້ກໍເທື່ອໜ້າຈັ່ງ ບໍ່ໄດ້ ຈັ່ງວ່າໃໝ່ ບໍ່ໄດ້ແລ້ວເຮົາກໍຊິວ່ານຳເພິ່ນ ຫາຕົວໃໝ່ເພີ່ມເຕີມອີກນະ ສົມມຸດວ່າເຮົາສັ່ງເທື່ອໜ້ານະ ເຮົາສັ່ງເທື່ອໜ້າ ແຕ່ວ່າໄມ້ມັນຄົດມັນບ້ຽວ ເພິ່ນກໍຢ້ານວ່າອະນາຄົດ ເວົ້າບໍ່ເຖິງແລ້ວເນາະ ອະນາຄົດມັນແນມບໍ່ເຫັນ ເພິ່ນວ່າບູຮານ ບູຮານເພິ່ນວ່າ ເອົາໄມ້ຄົດໄມ້ບໍ່ງາມມາເຮັດເຮືອນ ມັນກະອະນາຄົດອາດຊິ ເຮົາກໍຈິດໃຈຄົດຄ້ຽວໄດ໋ ແມ່ນ ແມ່ນຄວາມເພິ່ນ ນັ້ນແຫຼະ ກໍຢາກໃຫ້ໄດ້ໄມ້ງາມໆ ນະ. ເທື່ອນີ້ບໍ່ເປັນຫຍັງ ເທື່ອໜ້າ ຖ້າເພິ່ນປ່ຽນໃຫ້ເທື່ອນີ້ໄດ້ກໍແຮ່ງດີ ແຕ່ວ່າກ່ອນອື່ນກໍເອົາແນວມາຢອງໄວ້ ເພິ່ນເຫັນວ່າ ຄືວາງໄວ້ຈັ່ງຊັ້ນ ເພາະວ່າເຮົາກໍຈັ່ງໃດແຫຼະ ເພື່ອຊິໄດ້ເດ້. ຈັກຊິຕອນໃດອີກຊຸດຕໍ່ໄປຫັ້ນນະ ຈັ່ງຊີ້ເນາະ ກໍມັນນະ. ແມ່ນແຫຼະ ເຂົ້າໃຈຕົວະ ຄ້າຍໆວ່າມັນກະຊ້າແດ່ຫັ້ນນະ. ແມ່ນ ເພາະວ່າເພິ່ນກະ ປະເທດເພິ່ນແຮ່ງເປັນປະເທດຄອມມິວນິດ 100% ໃນປະເທດອັນນະ. ການໂອນເງິນອອກຕ່າງປະເທດນະມັນຍາກ. ແມ່ນຫັ້ນແຫຼະ ເຮົາກໍບໍ່ຕິເພິ່ນ ເພາະວ່າກົດໝາຍບ້ານເມືອງເພິ່ນມັນຈັ່ງໃດ ມັນເຄັ່ງຫັ້ນນະ. ເຂົາຈະເອົາເງິນອອກນອກປະເທດນະ ເຂົາຖາມ ຈະໄປໃຫ້ຜູ້ໃດ ເງິນນີ້ຈະເອົາມາແຕ່ໃສ ເຂົາຖາມຈັ່ງຊີ້. ແມ່ນແຫຼະ ບໍ່ຕິແລ້ວຕອນນີ້. ຖ້າເຂົາຖາມຄັກແນ່ນີ້ ຂ້ອຍນີ້ແລ້ວ ໂອນໃຫ້ຜູ້ນີ້ເດີນີ້ ໂອນໃຫ້ທ້າວນົງ ຕາຍໂລດ. ທ້າວນົງໄປເຮັດອີ່ຫຍັງ ໄປເຮັດສິ່ງບໍ່ດີບໍ່ ເອົາອີກແລ້ວ ວ່າແລ້ວຕຳຫຼວດເດ້. ຢູ່ດີລູກ ໃສ່ເກືອ ປະເທດເຂົາມັນເຂັ້ມງວດກໍມັນຫັ້ນນະ. ແມ່ນຫັ້ນແຫຼະ ເຮົາກໍບໍ່ຕິເພິ່ນ ອັນນີ້ກໍໄດ້. ມັນກໍຍາກແດ່ຫັ້ນແຫຼະ. ມື້ນີ້ກໍເລີຍຊິມາຈ່າຍເງິນ ຈ່າຍຄ່າໄມ້ ພໍດີພໍ່ເພິ່ນພຸ້ນ. ເອົາ ພໍ່ມານັ່ງພີ້ເດີ ພໍ່ເດີ. ຫຼືຊິໄປພຸ້ນບໍ່ອ້າຍ? ໄປທາງໄມ້ໄປຊະ ໄປທາງເຮືອນໄມ້ ໃຫ້ເຫັນຮູບຮ່າງລັກສະນະໄມ້ດີກວ່າ. ບໍ່ນີ້ເອົາມາເປີດກ້ອງຊື່ ໄປຍັງ? ມາເປີດກ້ອງ ເຮົາມາເບິ່ງ. ເພິ່ນມາລົງ ເພິ່ນກໍບອກຢູ່ ໄມ້ເສັ້ນນີ້ມັນຄົດ ເພິ່ນວ່າ ແຕ່ວ່າຖ້າວ່າອັນນັ້ນກະຊິຊອກຫາໃຫ້. ເອົາ ຍູ້ພໍ່ໄປ ຍູ້ພໍ່. ທາງແມ່ເພິ່ນຕິນະ. ບອກເພິ່ນ ແຕ່ວ່າໂຕນີ້ມັນດ່ວນ ກໍເລີຍເອົາມາກ່ອນຫັ້ນນະ. ໂອເຄ ໂອເຄ ເອົາ ມື້ນີ້ກໍໄດ້ມາກັບບ່າວບາງ ໃຫ້ພີ່ນ້ອງ. ສະບາຍດີ ໃຫ້ພີ່ນ້ອງ ມາເບິ່ງນຳກັນ. ໃຫ້ບ່າວບາງມາເປັນໝູ່ມື້ນີ້ ເພິ່ນບໍ່ໄດ້ມານຳກັນດົນແລ້ວ ໃຫ້ພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈທີມງານເຮົາເດີ ພີ່ນ້ອງເອີຍ. ຊ່ວງນີ້ຍອດວິວກະຮວບໆລົງ. ອີ່ຫຼ້າ ຍູ້ພໍ່ ຍູ້ຕິ ຍູ້ພໍ່ ຍູ້ ຍູ້ ຍູ້. ໝ່ອງຮົ່ມເລີຍ ນັ່ງໝ່ອງຮົ່ມເລີຍເດີອ້າຍເດີ. ເລີຍ ມຸມພີ້ເລີຍ ພີ້ໆ ໃຫ້ມັນເຫັນໄມ້ເຫັນຕອກ. ໄມ້ກໍງາມຢູ່ແທ້ພີ່ນ້ອງ ມີແຕ່ເສັ້ນດຽວສອງເສັ້ນນີ້ແຫຼະທີ່ເພິ່ນເຫັນຫັ້ນນະ. ແຕ່ວ່າເພິ່ນກໍຊິກົບໃຫ້ຢູ່ດອກຕິເນາະ. ຂໍປີ້ນໃຫ້ເບິ່ງດູ. ໂອ້ຍ ມັນງໍນະ ປ່ຽນໃຫ້ໄດ້ຢູ່ເນາະ. ປ່ຽນໃຫ້ໄດ້ບໍ່ພໍ່? ໂດຍ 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 ເພາະວ່າມັນກໍຄົດອີ່ຫຼີແຫຼະພີ່ນ້ອງ. ເສັ້ນດຽວແລ້ວຄົດ ເນາະ. ນີ້ ນັ້ນໆ ຂາເຈົ້າເລີຍ. ເສັ້ນດຽວນີ້ແຫຼະຄົດກວ່າໝູ່. ຄັນໂຕນີ້ກໍກົບໄດ້ຢູ່. ສົມມຸດວ່າຖ້າເອົາໂຕນີ້ເອົາໄວ້ທາງລຸ່ມສຸດ ແລ້ວເອົາພວກນີ້ເຕັງໄວ້ ມັນອາດຈະຊື່ ນ້ຳໜັກມັນຄົມ. ຄັນແຂງໜ້ອຍມັນຄົດບໍ່ໄດ້. ແມ່ນໆ ຊິໃຫ້ພໍ່ເພິ່ນນັ່ງຢູ່ນີ້ເດີ. ເພາະວ່ານັ່ງດົນເຕີບໄດ້ເລີຍ ນັ່ງນີ້ແຫຼະ ຊິໄດ້ນັ່ງດົນເຕີບເພື່ອຊິແລ້ວ. ໃຫ້ເຈົ້ານັ່ງຢ່ອງຂາລົງ ນັ່ງອັນບໍ່ໄດ້ເດ້ເນາະ. ໄດ້ບໍ່? ໄດ້ຢູ່. ໝ່ອງນີ້ກໍບໍ່ມີແດດ ບໍ່ມີຮົ່ມເນາະ. ເຈົ້າໄດ້ ຮົ່ມນ້ອຍ ເບິ່ງເຈົ້າລາຍນີ້ຊັ້ນ ບໍ່ ເຈົ້ານັ່ງຢູ່ເທິງນີ້ແຫຼະ. ນີ້ເຈົ້ານັ່ງຄຽງຂ້າງນີ້ເລີຍ. ຂ້ອຍຊິນັ່ງກາງເດີ. ອ່ະ ໄປພີ່ນ້ອງ ເອົາ ສະບາຍດີພໍ່. ໂດຍ ສະບາຍດີ ສະບາຍດີ ບ່າວເອີຍ. ໂດຍ ໂດຍ ສະບາຍດີ ສະບາຍດີ. ມື້ນີ້ເຮົາກໍມາຕາມນັດ ແຕ່ວ່າເຮົາກໍບໍ່ໄດ້ນັດເນາະ. ກໍເລີຍມາ ວານນີ້ວ່າຊິມາຕອນແລງໄປພີ່ນ້ອງ ເຫັນວ່າມືດເຂົ້າ ມືດເຂົ້າ ໂອ້ ເຮົາກໍບໍ່ກ້າຄືກັນເດີ. ຕອນມານະແຈ້ງຢູ່ ຢ້ານຂາກັບນະມັນຊິມືດຫັ້ນນະ ໄປພີ່ນ້ອງ. ມື້ນີ້ກໍເລີຍ ອັນນີ້ຄືພໍ່ຂອງເຈົ້າຂອງໄມ້ເນາະ. ເຈົ້າ. ໂອ້ ໂດຍ ໂດຍ ພໍ່ຂອງເຈົ້າຂອງໄມ້ ຄືມື້ນີ້ເຮົາກໍໄດ້ມາຈ່າຍຄ່າໄມ້ເພິ່ນ ຈັ່ງໃດກໍຂໍໂທດຂໍອະໄພນັ້ນແຫຼະ ມັນຊ້າແດ່ໜ້ອຍໜຶ່ງເດີ. ເຈົ້າ ບໍ່ເປັນຫຍັງ ບໍ່ເປັນຫຍັງ. ພໍດີທຳອິດກໍບໍ່ໄດ້ວ່າເປັນແບບນີ້ດອກ ກໍເລີຍວ່າ ພິ່ນກະ ຮູ້ສຶກວ່ານັ່ງສູງໂພດ ຈັກໄດ້ມັນລົດບໍ່ມ່ວນ. ບໍ່ມ່ວນບໍ່? ຂ້ອຍນີ້ແຫຼະຊິບໍ່ມ່ວນ ຖ້າເຈົ້ານັ່ງຕ່ຳກວ່າຂ້ອຍ. ບໍ່ເປັນຫຍັງນະ. ເອີຍ ນັ່ງເທິງໆ ກໍບໍ່ຢາກນັ່ງແລ້ວບັດນີ້. ມື້ນີ້ກໍເລີຍຊິມາຈ່າຍຄ່າໄມ້ໃຫ້ເພິ່ນເດີ. ແຕ່ມັນຮູ້ສຶກວ່າສູງເກີນເດີ. ເງິນທີ່ເພິ່ນໃຫ້ນີ້ ອັນລູກນີ້ຊິເອົາຕາມເລດທະນາຄານເດີພໍ່ເດີ. ເພາະວ່າເພິ່ນສົ່ງມາຕິດຕາມປະເທດ ເພິ່ນກໍເອົາເລດທະນາຄານເນາະ. ເຂົ້າໃຈຕົວະອ້າຍ ເລດທະນາຄານເນາະ. ບໍ່ແມ່ນເລດຕະຫຼາດເນາະ. ຈະອອກບໍ່? ຮະ? ຄັນວ່າເລດທົ່ວໄປມັນອາດຈະ ເພິ່ນບໍ່ໄດ້ໄລ່ແບບນັ້ນ. ເພິ່ນເອົາເລດທະນາຄານ. ມື້ນີ້ກໍເລີຍຊິມາຈ່າຍໃຫ້ເພິ່ນເດີ ເພິ່ນເນາະ. ເປັນຈຳນວນໄມ້ທັງເບິດ ຈຳນວນເງິນທັງເບິດນີ້ 15,000 15,000 ຕີເປັນເງິນກີບເດີບັດ. ກໍປະມານ 10 ລ້ານໃຫ້ພີ່ນ້ອງ. ນັ່ງລົງລູກ ນັ່ງລົງ. 10 ລ້ານ. ບໍ່ໄດ້ເປີດເຄື່ອງຊ້ຳ ຈັກໄດ້ຍິນສຽງຫຼືບໍ່? ນັ່ງລົງ ນັ່ງລົງ. ມັນບໍ່ມີໄມ ພີ່ນ້ອງເອີຍ ບໍ່ມີໄມ. ແບບນີ້ຕ້ອງຫາອັນສະປອນເຊີໄມແລ້ວບັດນີ້ເນາະ. ມີປາຍຢູ່ແລ້ວວ່າ. ຮະ? 15,000 ມີປາຍຢູ່ແລ້ວວ່າ. ມີ ມີ ມີປາຍ. 10 ລ້ານ ເສດມັນກໍປະມານ 50 ບໍ່ຈັກ. ຕາມເລດທະນາຄານ ຕາມເລດທະນາຄານເດ້ພໍ່. ຈ້ະ. ເພາະວ່າເພິ່ນໂອນມານະ ເພິ່ນເອົາເລດທະນາຄານສາກົນນະນະ. ເພິ່ນບໍ່ໄດ້ເອົາຕະເລດພຸ້ນນະ ເພິ່ນບໍ່ໄດ້ເອົາເລດແຖວຕະຫຼາດມືດເຮົາ ເອີ້ນວ່າຕະຫຼາດມືດຊະ ຕະຫຼາດນອກ. ເພິ່ນກໍໂອນມາຕາມເລດທະນາຄານສາກົນ. ເພາະວ່າເພິ່ນກໍຄິດໄລ່ແຕ່ທາງພຸ້ນແລ້ວວ່າ 15,000 ມັນຊິຕົກສ່ຳນີ້ຫັ້ນນະພໍ່ນະ. ໂອ້ຍ ໂທລະສັບກໍເປີດຊ້າແທ້ເດ້ເນາະ ວ່າຊິຄິດໄລ່ ແຕ່ວ່າຢູ່ນີ້ຫັ້ນ 10 ລ້ານຢູ່ແລ້ວຄັບພີ່ນ້ອງ 10 ລ້ານ. ດຽວບໍ່ພໍເທົ່າໃດ ບ່າວນົງກໍຊິ ມັນມີເສດຢູ່ດອກພີ່ນ້ອງ ເສດມັນປະມານ 50 ພັນນີ້ແຫຼະ ເພາະວ່າບ່າວນົງເອົາ 15,000 ນັ້ນ ເອົາ 670 ຄູນໄປພີ່ນ້ອງ ເອົາ 670 ຄູນ ມັນກໍຊິຕົກປະມານ 10 ລ້ານກັບ 50 ພັນນີ້ແຫຼະ. ເອົາ ບັດນີ້ກະຈັ່ງໃດລະເດີ ຈະຊິນັ່ງຈັ່ງຊີ້ເດີໃຫ້ພີ່ນ້ອງ. ອັນດຽວເຮົາເປັນຕົວແທນມອບໃຫ້ເພິ່ນລະເດີ. ຢ້ານອ້າຍບໍ່ສະດວກກໍມາ ເພິ່ນລຸກບໍ່ໄດ້ເດ້ໃຫ້ພີ່ນ້ອງ 10 ລ້ານ. ດຽວພໍ່ນັບກ່ອນ ດຽວເຮົາຊິນັບຊ່ອຍກັນເນາະ. ເອົາເທື່ອລະ 10 ກ່ອນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ພໍ່ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂດຍ. ຄົບແລ້ວ. ຄົບແລ້ວເນາະ. ພໍ່ກໍເບິ່ງນຳກັນນີ້ແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນະ. ຈັກສິບແລ້ວພໍ່? 3 ລ້ານ. 3 ລ້ານແລ້ວ. ອັນນີ້ເຮົາກໍຖ່າຍເປັນສັກຂີພະຍານໃຫ້ເພິ່ນເຫັນນັ້ນແຫຼະເດີພໍ່ເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເດ້. 5,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ນັ່ງລົງລູກ ນັ່ງລົງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ນັ່ງເບິ່ງ ນັ່ງເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄປພີ່ນ້ອງ. ຈັກສິບແລ້ວພໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເທົ່າໃດລະ? ເກົ້າ ຫຼື 10 ເນາະ. ມອງໜ້າ. 10 ພໍ. 9 ລ້ານ. 9 ລ້ານ 10 ລ້ານ. ດຽວຊິເບິ່ງຕາມເລດທະນາຄານ ມັນມີເສດມັນຢູ່ໃຜເປັນລະ ເສດມັນ ເອົາ 15,000 ຄູນ 670 ກໍຊິຕົກຢູ່ 10 ລ້ານກັບ 10 ລ້ານກໍ 50 ພັນ ນີ້ລະ ນີ້ເດີອ້າຍເດີ ນີ້ 10 ລ້ານກໍ 50 ພັນ ເດີພໍ່ເດີ 10 ລ້ານກໍ 50 ພັນ ຍັງເຫຼືອ 50 ພັນ ນັ່ງຫຼານ ນັ່ງລອຍ ມັນຂະຫຍາຍ ຫຼານນ້ອຍກໍໄດ້ ຂະຫຍາຍອອກບໍ່ໄດ້ໝົດເລີຍ ບໍ່ເປັນຫຍັງພໍ່ ບໍ່ເປັນຫຍັງ ດຽວເຮົາຊິເອົາຕົວນີ້ ແມ່ນ 50 ພັນບໍ່ນີ້? ນີ້ 50 ພັນພໍດີ ຫຼານນ້ອຍກໍຈ້ອງຢູ່ ຫຼານນ້ອຍ ອ່ະ ຂໍ 50 ພັນ ເອົ້າ ມື້ນີ້ກໍຊິມອບເງິນໃຫ້ເພິ່ນລຽບຮ້ອຍແລ້ວເດີ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍມາເປັນສະພານບຸນໃຫ້ແມ່ເພິ່ນ ຈັ່ງໃດກະຂອບມົກຂອບໃຈແມ່ເພິ່ນທີ່ໄວ້ເນື້ອເຊື່ອໃຈອີກເທື່ອໜຶ່ງ ມື້ນີ້ໄດ້ມາເປັນສະພານບຸນໃຫ້ເພິ່ນ ມື້ນີ້ກໍເລີຍມາຈ່າຍຄ່າໄມ້ໃຫ້ເພິ່ນ ເປັນຈຳນວນເງິນ 10 ລ້ານ 50 ພັນກີບ ພໍ່ແມ່ພີ່ນ້ອງ ຄ່າໄມ້ທັງເບິດນີ້ຖືວ່າຈົບແລ້ວ ແຕ່ຍັງອີກບາງສ່ວນທີ່ຍັງບໍ່ທັນມີນະ ພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ ເພິ່ນກໍຊິຄ່ອຍທະຍອຍຊື້ໃຫ້ເທື່ອລະໜ້ອຍ ໃຫ້ພີ່ນ້ອງເນາະ ເອົາ ພໍ່ເກັບໄວ້ເລີຍ ເກັບໄວ້ເລີຍ ລະວັງສະເດີ ລະວັງຫຼານເກັບເອົາເດີ ມີຢາງບໍ່ ຢາງນັ້ນນະ ຢາງກໍບໍ່ມີ ໄດ້ຢູ່ດອກ ໄດ້ຢູ່ບໍ່? ນີ້ໆ ນັ່ງ ນີ້ໆ ຫຼານ ຫຼານນ້ອຍກະດີເນາະ ຂອງພໍ່ເຖົ້າ ເອົາ ໄປພີ່ນ້ອງ ກະມື້ນີ້ກະຊິຈົບພຽງເທົ່ານີ້ກ່ອນ ຈັ່ງໃດກໍຂໍມົກຂອບໃຈພໍ່ອີກເທື່ອໜຶ່ງເດີ ທີ່ຫາໄມ້ຫານີ້ໃຫ້ລູກໃຫ້ຫຼານຫັ້ນແຫຼະເນາະ ຈັ່ງໃດກໍຊິໄດ້ເພິ່ງພາພໍ່ອີກໄດ໋ເທື່ອໜ້າ ເພາະວ່າລາຄາເພິ່ນກໍເປັນລາຄາຍ່ອມເຍົາເນາະ ບໍ່ໄດ້ແພງປານໃດ ຖ້າວ່າໄປຊື້ຢູ່ໂຮງງານ ໄປຊື້ຢູ່ໂຮງເລື່ອຍເພິ່ນ ຢູ່ໂຮງງານເພິ່ນ ໝ່ອງເຂົາຂາຍຢູ່ໃນເມືອງ ມັນແພງ ພໍ່ແມ່ພີ່ນ້ອງ ແມ່ນຢູ່ວ່າເພິ່ນເຮັດລະອຽດງາມໄມ້ ແຕ່ວ່າມັນກໍແພງ ແຕ່ວ່າຄັນເວົ້າເຖິງເຮັດເຮືອນກໍພໍຢູ່ພໍອາໄສ ກໍເອົາສ່ຳນີ້ກໍໄດ້ເນາະພໍ່ເນາະ ໄດ້ ໄດ້ ໂດຍ ເຮັດພໍຢູ່ພໍອັນນີ້ ບໍ່ໄດ້ວ່າເຮັດງາມກະດອກກະເດຍ ສ່ຳນີ້ກໍເຮັດໄດ້ຢູ່ ເຮັດເຮືອນໄມ້ສ່ຳນີ້ ຄັນຢາກໃຫ້ງາມກໍມີແຕ່ກົບຕື່ມເນາະພໍ່ເນາະ ມີແຕ່ກົບ ແຕ່ວ່າເສົານີ້ເພິ່ນນີ້ຍອມຮັບວ່າງາມອີ່ຫຼີ ເສົານີ້ງາມເບິດຊຸຕົ້ນເລີຍ ເອົ້າ ມື້ນີ້ຂອບໃຈແມ່ເພິ່ນແດ່ ຂອບໃຈແມ່ເພິ່ນ ແມ່ຄຳແສນເດີ ແມ່ເດີ ແມ່ຄຳແສນເດີ ຂໍຂອບຄຸນຂອບຄຸນເຈົ້າຫຼາຍໆ ທີ່ຊ່ອຍເຫຼືອເບິ່ງແຍງດູແລເຮົາມາໂດຍຕະຫຼອດ ເຮົາຂໍໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍຂຶ້ນໄປມື້ໜ້າເດີແມ່ເດີ ຂໍໃຫ້ເຈົ້າມີໂຊກມີລາບ ຊື້ຫວຍໃຫ້ຖືກຫວຍ ຊື້ເລກໃຫ້ຖືກເລກເດີແມ່ເດີ ເຮົາກໍຊິໄດ້ອວຍໄຊອວຍພອນໃຫ້ແມ່ເພິ່ນຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ບຸນຮັກສາເທວະດາຄຸ້ມຄອງເດີແມ່ເດີ ຂອບມົກຂອບໃຈທີ່ຊ່ອຍທາງອ້າຍທອງໄໝເພິ່ນໄດ້ຊື້ໄມ້ເປັນຊຸດທຳອິດເນາະ ຊຸດຕໍ່ໄປກໍຄ່ອຍຖ້າເບິ່ງອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ແລ້ວບັດນີ້ເພິ່ນກໍໄດ້ຊ່ອຍຄ່ານ້ຳມົກນ້ຳມັນບ່າວນົງອີກ 1 ລ້ານກີບ ບ່າວນົງກໍຊິເອົາເງິນຈຳນວນນີ້ກໍໄປເປັນສາທາລະນະປະໂຫຍດນັ້ນແຫຼະ ກໍໃຊ້ສອຍໃນເຮືອນຄົວ ແລະ ໃນເຮືອນເຈົ້າຂອງແດ່ ແລ້ວກໍໃຊ້ໄປນັ້ນໄປນີ້ ກໍເຕີມນ້ຳມັນນັ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍເລີຍມອງເຫັນຈຸດນີ້ ເພິ່ນກໍໄດ້ຊ່ອຍ ຂອບມົກຂອບໃຈ ຂອບພະຄຸນແມ່ເພິ່ນ ຂໍຢູ່ດີມີແຮງເດີ ເອົາ ຂອບພະຄຸນຫຼາຍໆ ຂອບມົກຂອບໃຈ ໂອເຄ ອ່ະ ຈົບ.